າຍດີທຸກຄົນ. ມື້ນີ້ກໍໄດ້ເຮັດແປງຜັກໃໝ່ ຫຼັງຈາກທີ່ຕັດຜັກໄປຂຶ້ນແຜງຂາຍໃນເຊົ້າວັນອາທິດທີ່ຜ່ານມາແລ້ວ ຊິມີແປງວ່າງ ເພາະວ່າຕັດຜັກຍົກແປງໄປໝົດແລ້ວ. ມື້ນີ້ກໍເລີຍຊິມາເຮັດແປງຜັກເພີ່ມ ເພື່ອທີ່ຊິປູກຜັກຊຸດໃໝ່. ອັນນີ້ກໍຊິເປັນແປງທີ່ປູກໄປກ່ອນແລ້ວ ເຮັດແປງຜັກ ປູກຜັກເພີ່ມຢູ່ໂຊນຂ້າງໃນ. ນີ້ເປັນໂຊນຂ້າງນອກທີ່ປູກໄປກ່ອນ ປູກໄປກ່ອນແລ້ວ. ນີ້ກໍຊິໄດ້ເຮັດແປງຂ້າງໃນທີ່ຕັດຜັກໄປແລ້ວ. ກໍເປັນໂຊນທີ່ຊິຕ້ອງເຮັດແປງໃໝ່ ໂຊນຂ້າງໃນ ເຮັດໃໝ່ອີກຫຼາຍແປງເລີຍ. ພື້ນທີ່ວ່າງເລີຍ ເພາະວ່າຕັດຜັກໄປຂາຍ ແລ້ວກໍພື້ນທີ່ກໍວ່າງ. ມື້ນີ້ກໍຊິໄດ້ເຮັດໃໝ່ ເຮັດແປງເສັດແລ້ວກໍຊິໄດ້ເອົາເມລັດພັນມາວາງ ມາຫວ່ານ. ກໍຊິເຮັດແປງຜັກກັນທຸກຄົນ ຫຼັງຈາກຕີກອບແລ້ວກໍຊິໄດ້ພຣວນດິນ ເຮັດເສີມອີກ ເພາະວ່າເຮັດໄປກ່ອນແລ້ວບາງສ່ວນ ສ່ວນທີ່ເຫຼືອກໍຈະໄດ້ມາເຮັດເພີ່ມ. ນີ້ຈະເປັນອຸປະກອນທີ່ເຮັດ ອັນນີ້ເຮັດແລ້ວບາງສ່ວນ ອັນນີ້ກໍຊິມາເກ່ຍດິນ ເພື່ອໃຫ້ມັນທ່ວມ ລວກຊຸຍ ພ້ອມທີ່ຊິໄດ້ລົງເມລັດຜັກໃນຊຸດໃໝ່. ເຫຼືອຈຸດທີ່ເຮັດໄປກ່ອນແລ້ວກໍມີ ກໍຊິໄດ້ມາເກ່ຍດິນອີກທີໜຶ່ງ. ຕົງນີ້ຍັງບໍ່ທັນໄດ້ເສັດ ວ່າຊິທຳຕົງນີ້ເພີ່ມ. ກະກອບທຸກຢ່າງກະຮູ້ສຶກວ່າຊິເຂົ້າທີ່ແລ້ວ ແລະ ຂັ້ນຕອນຕໍ່ໄປກະຊິໄດ້ເກ່ຍດິນ ເກ່ຍດິນໃຫ້ມັນເຂົ້າຕາມມຸມຂອງແປງ ໃຊ້ອຸປະກອນໂຕນີ້ມາຊ່ວຍໃນການເກ່ຍ ເກ່ຍໃຫ້ເຂົ້າມຸມ ທີ່ມີກ້ອນ ທີ່ເປັນກ້ອນດິນກ້ອນໃຫຍ່ໆ ຄືກ້ອນຫີນກະຄິດເອົາອອກ ອອກຈາກແປງ. ເກ່ຍເພື່ອໃຫ້ດິນລ້ວນຊຸຍ ເວລາເອົາມະເລັດ ມີຖົງພລາສຕິກຈັ່ງຊີ້ກະເອົາອອກ ຖົງພລາສຕິກກັບໂຟມ ບໍ່ລະລາຍ ບໍ່ຍ່ອຍສະຫຼາຍ ຢູ່ໄດ້ເປັນ 300 400 ປີ ເປັນມະເລັດພັນຜັກຕົກຖືກບໍລິເວນທີ່ມີຖົງພລາສຕິກຫຼືໂຟມ ເຂົາກະຊິງອກບໍ່ໄດ້ ເພາະວ່າຮາກເຂົາບໍ່ສາມາດທີ່ຊິແທງທະລຸຄວາມໜາຂອງພລາສຕິກຫຼືໂຟມໄດ້. ຄ່ອຍເກັບອອກ ແລະ ຊິມີກ້ອນຫີນວາງຢູ່ກະຄ່ອຍເກັບອອກຄືກັນ. ຂັ້ນຕອນໃນການຫວ່ານມະເລັດນີ້ກະຮູ້ສຶກວ່າຊິມີຄວາມລະອຽດຢູ່ພໍສົມຄວນ ເພາະວ່ານີ້ກ້ອນຫີນ ເອົາອອກ ມະເລັດພັນຜັກກາດເປັນມະເລັດເລັກໆ. ເວລາງອກຂຶ້ນມາ ຮາກເຂົາກະຊິແທງອອກມາກ່ອນ ເພື່ອຈະໄດ້ຫາອາຫານ. ຄັນຮາກເຂົາເລັກໆແທງອອກມາ ມາໂດນສິ່ງທີ່ໜຽວໆ ໜາໆ ແຂງໆ ເຂົາກະຊິ ບາງທີກະຕາຍເລີຍ ຄັນບໍ່ມີອາຫານເຂົາກະຕາຍ. ແມ່ນວ່າເຮົາຊິໄດ້ຈາກເມັດເລັກໆ ເຂົາກະເຕີບໂຕມາເປັນຕົ້ນໃຫຍ່ໆ ສາມາດຊິເປັນຜັກຕົ້ນໃຫຍ່ ຕົ້ນອວບ ຕົ້ນກອບໄດ້. ເລີ່ມຕົ້ນຈາກຕົ້ນເລັກໆ. ຂັ້ນຕອນໃນການຫວ່ານມະເລັດກະຕ້ອງດູແລເປັນພິເສດ. ນີ້ເສດຖົງພລາສຕິກເລີຍ ໂຟມອອກ ກ້ອນຫີນທັງນັ້ນເລີຍ ຕ້ອງເອົາອອກ ແລ້ວກະເກ່ຍດິນໃຫ້ເຂົ້າຕາມຈຸດຕາມມຸມ. ນີ້ກະເປັນແປງທີ່ໂຕແລ້ວ ອີກ 1 ອາທິດກະຊິສາມາດເກັບໄປບໍລິການໄດ້. ນີ້ກະເປັນແປງໃໝ່ທີ່ຊິຕ້ອງເກ່ຍດິນໃຫ້ສະເໝີກັນ ເພື່ອຊິບໍ່ໃຫ້ມັນມີເປັນແອ່ງເປັນນູນ. ເປັນແອ່ງນ້ຳກະຊິຂັງ ນ້ຳຂັງກະເຮັດໃຫ້ຕົ້ນຜັກເປື່ອຍ ສູງຫຼາຍກະເກີດຄວາມແຫ້ງແລ້ງ ຕ້ອງໃຫ້ມັນສະເໝີກັນ ເກ່ຍໃຫ້ມັນສະເໝີກັນທີ່ສຸດ. ຂັ້ນຕອນໃນການເພາະປູກແຕ່ລະລຸ້ນ ແຕ່ລະລຸ້ນ ເພາະຖ້າເຮົາເກັບຜັກໄປແລ້ວ ພື້ນທີ່ວ່າງເຮົາກະຕ້ອງລີບຕຽມດິນ ຕຽມແປງ ເພື່ອລົງເມລັດພັນຊຸດໃໝ່ທັນທີ. ຍິ່ງຊ້າ ການທີ່ຊິໄປມີຜັກໄປບໍລິການລູກຄ້າມັນກະຊິບໍ່ທັນ. ເຖິງວັນເວລາກະຕ້ອງມີຂອງໄປບໍລິການ ເພາະວ່າຄອນເຊັບເປັນຜັກປູກເອງຈາກສວນ ກະຕ້ອງມີຂອງຈາກສວນ ສາມາດມາເບິ່ງມາຊົມໄດ້ພາຍໃນສວນ ເພາະວ່າເປັນຂອງຈິງ ເຮັດຈິງ ທຳຈິງ. ຊົມຢູ່ນີ້ກະເປັນຊ່ອງຂອງດິນບ້ານນາ ກໍຂໍຂອບຄຸນທຸກຄົນທີ່ຮັບຊົມແຕ່ຕົ້ນຈົນຈົບ. ຂັ້ນຕອນນີ້ກໍເປັນຊ່ວງຕຽມດິນຕຽມແປງເພື່ອລົງເມລັດພັນຜັກຊຸດໃໝ່ ຫຼັງຈາກທີ່ເກັບຜັກໄປຂຶ້ນແຜງຂາຍໃນວັນອາທິດທີ່ຜ່ານມາແລ້ວ. ແຜງວ່າງ ແປງວ່າງ ກໍຕ້ອງຕຽມດິນ ແລ້ວກໍຊິຫວ່ານເມລັດຊຸດໃໝ່. ຂໍຂອບຄຸນທຸກໆຄົນ ຂໍກຳລັງແຮງໃຈທຸກໆຄົນເຂົ້າມາຊົມ ຄົນລະໜຶ່ງໄລ້ ໜຶ່ງການຕິດຕາມແດ່ເດີ.